ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ສະຫະພັນແມ່ຍິງລາວແຕ່ລະຂັ້ນ ຮ່ວມສ້າງຜົນງານຂະບວນການ ເພື່ອຄ້ຳນຳຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ ໃຫ້ສຳເລັດຕາມແຜນທີ່ວາງໄວ້. ພ້ອມດຽວກັນນີ້ກໍຢູ່ໃນໄລຍະຊົມເຊີຍຜົນສຳເລັດກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ. ວັນທີ 26 ມິຖຸນາ 2026, ສູນກາງສະຫະພັນແມ່ຍິງລາວ ຮ່ວມກັບມູນນິທິເອເຊຍປະຈຳ ສປປ ລາວ ພາຍໃຕ້ແຜນງານ MP5 ຈັດກອງປະຊຸມປຶກສາຫາລືການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ໂດຍການເປັນປະທານຮ່ວມຂອງທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ທ່ານນາງ ຮາລີ ອຸນໂກ ກັນບັດ ຜູ້ຕາງໜ້າອົງການມູນນິທິເອເຊຍປະຈຳ ສປປ ລາວ. ມີບັນດາຄະນະກົມ, ຄະນະພະແນກ ຈາກກະຊວງ, ອົງການ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄະນະພະແນກ ແລະ ວິຊາການຂອງສູນກາງສະຫະພັນແມ່ຍິງລາວ ພ້ອມດ້ວຍທີມງານຈາກມູນນິທິເອເຊຍປະຈຳ ສປປ ລາວ ເຂົ້າຮ່ວມ. ການຈັດກອງປະຊຸມໃນຄັ້ງນີ້ ເພື່ອຮັບຟັງການແນະນຳຄວາມເປັນມາ ແລະ ເນື້ອໃນກ່ຽວກັບແຜນປະຕິບັດງານພາກພື້ນຂອງອາຊຽນ ວ່າດ້ວຍແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ແລະ ເພື່ອເປັນການເຊື່ອມສານເອົາແຜນປະຕິບັດງານພາກພື້ນຂອງອາຊຽນ ວ່າດ້ວຍວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ເຂົ້າໃນບັນດານະໂຍບາຍ ແລະ ນິຕິກຳຕ່າງໆ. ພ້ອມທັງເປັນການປຶກສາຫາລື, ກຳນົດບຸລິມະສິດຫຼັກ ແລະ ທິດທາງນະໂຍບາຍ ສຳລັບການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ເຂົ້າໃນບັນດານະໂຍບາຍ ແລະ ນິຕິກຳຕ່າງໆ, ລວມທັງການປະສານງານກັບກະຊວງ, ອົງການທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດ ແລະ ປຶກສາຫາລືວາງແຜນການຈັດຕັ້ງປະຕິບັດກິດຈະກຳທີ່ກ່ຽວຂ້ອງໃນຕໍ່ໜ້າ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີບັນດາເອກະສານທີ່ສຳຄັນເປັນຕົ້ນ ນະໂຍບາຍພາກພື້ນແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ສູ່ສຽງຂອງຊຸມຊົນ, ແຜນປະຕິບັດງານພາກພື້ນອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ບົດຮຽນຈາກປະເທດຟີລິບປິນ, ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ໃນກອບສະຫະປະຊາຊາດ, ການເຊື່ອມສານບົດບາດຍິງຊາຍໃນຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກ, ຜົນສຳເລັດ ແລະ ແຜນການນະໂຍບາຍຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ຢູ່ ສປປ ລາວ, ພາລະບົດບາດຂອງໜ່ວຍໄກ່ເກ່ຍຂັ້ນບ້ານ, ວິທີການແກ້ໄຂຂໍ້ຂັດແຍ່ງໂດຍການມີສ່ວນຮ່ວມຂອງຍິງຊາຍ, ແຜນການຕອບໂຕ້ໄພພິບັດ ແລະ ການຟື້ນຟູພັດທະນາກັບຄືນສູ່ສັງຄົມ ຫຼັງໄພພິບັດຕໍ່ແມ່ຍິງ ແລະ ເດັກ ແລະ ແຜນພັດທະນາແມ່ຍິງລາວ 2026 ຫາ 2030 ແລະ ນິຕິກຳທີ່ຕິດພັນກັບວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ແລະ ໄດ້ແບ່ງກຸ່ມຄົ້ນຄວ້າເນື້ອໃນ, ທິດທາງ ແລະ ຕົວຊີ້ວັດໃນການຂະຫຍາຍວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງຕໍ່ແມ່ຍິງ. ເຊິ່ງຜູ້ເຂົ້າຮ່ວມກອງປະຊຸມໄດ້ເປັນເຈົ້າການສຸມໃສ່ໃນການປຶກສາຫາລື, ຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງສ້າງສັນ ແລະ ກົງໄປກົງມາ ຕໍ່ຮ່າງເນື້ອໃນກິດຈະກຳການຜັນຂະຫຍາຍວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ເຮັດໃຫ້ຮ່າງເນື້ອໃນກິດຈະກຳອຸດົມສົມບູນ ແລະ ມີຜົນສຳເລັດຕາມລະດັບຄາດໝາຍ. ເນື່ອງໃນໂອກາດລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນ, ທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ຖືໂອກາດດັ່ງກ່າວ ຮ່ວມທຳບຸນໃສ່ບາດເນື່ອງໃນງານບຸນບັນພະຊາສາມະເນນ ແລະ ອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນ ໃນໄລຍະພັກພາກຮຽນ ໃນຕອນເຊົ້າຂອງວັນທີ 29 ມິຖຸນາ 2026 ນີ້ ທີ່ເດີ່ນຫໍຫຼັກເມືອງ ແຂວງໄຊສົມບູນ ໂດຍມີຄະນະນຳຂອງແຂວງ ຕະຫຼອດຮອດອອກຕົນຍາດໂຍມອ້ອມຂ້າງແຂວງ ເຂົ້າຮ່ວມຢ່າງຫຼວງຫຼາຍ. ການເຂົ້າຮ່ວມທຳບຸນໃສ່ບາດຂອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຄັ້ງນີ້ ບໍ່ພຽງແຕ່ເປັນການສືບສານຮີດຄອງປະເພນີອັນດີງາມຂອງຊາດ ແລະ ຂອງພຸດທະສາສະນິກະຊົນເທົ່ານັ້ນ, ແຕ່ຍັງເປັນການອຸປະຖຳຄ້ຳຊູໃຫ້ແກ່ພະພິກຂຸສົງ ແລະ ສາມະເນນບວດໃໝ່ ທີ່ກຳລັງສຶກສາຮຽນຮູ້ພະທຳວິໄນ ໃຫ້ມີປັດໄຈໃນການດຳລົງສະມະນະເພດ ກໍຄືການດຳລົງຊີວິດປະຈຳວັນ ແລະ ສືບທອດອາຍຸພຸດທະສາສະໜາໃຫ້ຍືນຍົງ ເພື່ອເປັນແບບຢ່າງອັນດີງາມໃຫ້ຄົນຮຸ່ນຫຼັງ, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ ທີ່ເຂົ້າຮ່ວມການອົບຮົມສິນລະທຳ ໄດ້ເຫັນເຖິງຄຸນຄ່າຂອງຄວາມກະຕັນຍູ, ຄວາມເສຍສະຫຼະ ແລະ ຄວາມມີຈິດໃຈອົບເອື້ອອາລີ, ທັງເປັນການເຕົ້າໂຮມຄວາມສາມັກຄີຂອງຄອບຄົວ ແລະ ສັງຄົມ, ໂດຍມີພະພຸດທະສາສະໜາເປັນສູນລວມຈິດໃຈ. ຊຶ່ງບັນຍາກາດການທຳບຸນໃສ່ບາດໃນງານດັ່ງກ່າວນີ້ ເຕັມໄປດ້ວຍສັດທາອັນເຫຼື້ອມໃສ, ຊຶ່ງພໍ່ແມ່ປະຊາຊົນ ແລະ ຄອບຄົວຂອງເຍົາວະຊົນ ຕ່າງກໍໄດ້ນຳເອົາວັດຖຸທານມາຮ່ວມໃສ່ບາດຢາດນ້ຳ ເພື່ອອຸທິດສ່ວນບຸນກຸສົນ, ພ້ອມທັງອວຍພອນໄຊອັນປະເສີດໃຫ້ແກ່ຕົນເອງ ແລະ ຄອບຄົວ ໃຫ້ມີຄວາມຜາສຸກໃນການດຳລົງຊີວິດ ທັງປັດຈຸບັນ ແລະ ອະນາຄົດ. ຄະນະນຳສະຫະພັນແມ່ຍິງແຂວງອຸດົມໄຊ ລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຮອບດ້ານ ຢູ່ເມືອງແບງ ແຂວງອຸດົມໄຊ. ເຊີນທ່ານຮັບຊົມໄດ້. ໃນວັນທີ 26 ມິຖຸນາ 2026 ນີ້, ຄະນະນຳສະຫະພັນແມ່ຍິງແຂວງ ລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຮອບດ້ານ ຮ່ວມກັບສະຫະພັນແມ່ຍິງເມືອງແບງ ໂດຍພາຍໃຕ້ການນຳພາຂອງທ່ານນາງ ບົວບົນສະຫວັນ ໄຊຍະບຸດສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີທ່ານນາງ ອອນ ທອງສະຫວັດ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງແບງ, ມີຄະນະປະທານ, ຫົວໜ້າຂະແໜງ, ຮອງຂະແໜງ, ຫົວໜ້າໜ່ວຍງານ, ພະນັກງານຫຼັກແຫຼ່ງຈາກສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງເມືອງແບງເຂົ້າຮ່ວມ. ໃນພິທີ, ທ່ານນາງ ອອນ ທອງສະຫວັດ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງແບງ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍໆດ້ານ, ເປັນຕົ້ນແມ່ນ ຄະນະນຳສະຫະພັນແມ່ຍິງເມືອງໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນ, ກໍຄືສະມາຊິກສະຫະພັນແມ່ຍິງອ້ອມຂ້າງເມືອງ, ໄດ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ, ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ເນື້ອໃນຂໍ້ແຂ່ງຂັນ 3 ດີ, ບັນດານິຕິກຳຕ່າງໆທີ່ສຳຄັນ, ໂດຍປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນແມ່ຍິງລາວວາງອອກຢ່າງເຂັ້ມງວດ. ພ້ອມດຽວກັນນີ້, ສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງເມືອງ ໄດ້ພ້ອມກັນແລກປ່ຽນບົດຮຽນຮ່ວມກັນຢ່າງກົງໄປກົງມາ, ດ້ວຍບັນຍາກາດສ້າງສັນທີ່ມີຄວາມໝາຍ ແລະ ເນື້ອໃນຄົບຖ້ວນ, ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງສະຫະພັນແມ່ຍິງ ໃຫ້ບັນລຸຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆ ມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ ຫ້າ ປ ມີ ປ ທີໜຶ່ງ ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີສອງ ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີສາມ ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີສີ່ ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີຫ້າ ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ການຕ່ຳຫູກທໍໄໝ ແມ່ນເປັນເອກະລັກທີ່ເປັນມູນເຊື້ອຂອງແມ່ຍິງລາວມາຕັ້ງແຕ່ດົນນານ. ເອື້ອຍນ້ອງແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ ມີມູນເຊື້ອດຸໝັ່ນໃນການຕ່ຳຫູກທໍໄໝ ເປັນເອກະລັກສະເພາະທີ່ສືບທອດມາຮອດປັດຈຸບັນ. ດັ່ງນັ້ນ, ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງພາຍໃນບ້ານ ໃຫ້ມີວຽກເຮັດງານທຳທີ່ໝັ້ນຄົງ, ທັງເປັນການສົ່ງເສີມສີໄມ້ລາຍມືອັນປານີດ, ເຮັດໃຫ້ໄດ້ມາດຕະຖານ ແລະ ຮັບປະກັນຄຸນນະພາບ ເພື່ອດຶງດູດລູກຄ້າ ແລະ ໃຫ້ລູກຄ້າຍອມຮັບໃນສີມືຂອງເອື້ອຍນ້ອງແມ່ຍິງພາຍໃນບ້ານ. ດັ່ງນັ້ນ, ສະຫະພັນແມ່ຍິງເມືອງຕຸ້ມລານ ຈຶ່ງໄດ້ເຮັດໜັງສືສະເໜີເຖິງຄະນະນຳຂອງເມືອງ ເພື່ອຂໍອະນຸຍາດສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ຂອງສະຫະພັນແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ. ໃນໄລຍະຜ່ານມາ, ສະຫະພັນແມ່ຍິງເມືອງຕຸ້ມລານຂອງພວກເຮົາກໍໄດ້ລົງມາຊຸກຍູ້ກ່ຽວກັບກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງເມືອງຕຸ້ມລານ ແລະ ຍ້ອນວ່າໃນເມືອງຕຸ້ມລານນີ້ແມ່ນຖືເປັນສຳຄັນສຳລັບການຕ່ຳແຜ່ນແພເນາະ ຂອງເອື້ອຍນ້ອງແມ່ຍິງຂອງພວກເຮົາ ແລະ ເປັນຮີດຄອງສືບຕໍ່ກັນມາຕັ້ງແຕ່ໃດເນາະ. ສະຫະພັນແມ່ຍິງເມືອງຂອງພວກເຮົາໄດ້ລົງຊຸກຍູ້ແຕ່ຕົ້ນປີ 2020 ເນາະ ໃຫ້ສ້າງກຸ່ມຫັດຖະກຳຕ່ຳແຜ່ນໃນຈຳນວນ 10 ຄອບຄົວ. ທາງສະຫະພັນແມ່ຍິງຂອງພວກເຮົາກໍໄດ້ລົງມາຊ່ວຍເຫຼືອເນາະ ເບື້ອງຕົ້ນແມ່ນໃນຈຳນວນເງິນ 5 ລ້ານກີບ ເພື່ອເປັນທ່າແຮງໃຫ້ເຂົາເນາະ ໃນການສ້າງກຸ່ມຫັດຖະກຳຕ່ຳແຜ່ນ. ໃນຈຳນວນ 10 ຄອບຄົວນັ້ນ ໄດ້ຄອບຄົວໜຶ່ງ 500,000 ກີບເນາະ ທີ່ວ່າສະຫະພັນແມ່ຍິງພວກເຮົາໄດ້ລົງມາປຸກລະດົມຊຸກຍູ້ເຂົາເນາະ ສືບທອດອັນນັ້ນ ຮີດຄອງປະເພນີເນາະ ເພາະວ່າຊົນເຜົ່າກະຕ່າງຂອງພວກເຮົາແມ່ນການຕ່ຳແຜ່ນແພນີ້ ຖືເປັນອາຊີບສຳຮອງຈາກການເຮັດໄຮ່ເຮັດນາເນາະ ແມ່ນການຕ່ຳຫູກທໍໄໝນີ້. ການຕ່ຳຫູກທໍໄໝຂອງສະຫະພັນແມ່ຍິງຂອງພວກເຮົານີ້ ໄດ້ຕ່ຳເຖິງຍາມແລ້ງ ແລະ ຍາມຝົນ ເຖິງວ່າເຂົາຈະອອກໄປທຳການຜະລິດ ແຕ່ວ່າສະມາຊິກແມ່ຍິງເຮົາກໍໄດ້ອອກໄປຕ່ຳຢູ່ໄຮ່ຢູ່ນາເນາະ ເພື່ອວ່າຊອກແຫຼ່ງລາຍຮັບໃຫ້ຄອບຄົວເນາະ. ທິດທາງໃນຕໍ່ໜ້າເນາະ ພວກເຮົາກໍໄດ້ຊຸກຍູ້ ແລະ ກໍໃຫ້ເຂົາໄດ້ຕ່ຳເປັນສິນຄ້າເນາະ ຄືປັດຈຸບັນນີ້ກໍມີສ່ວນຫຼວງຫຼາຍເນາະ ທີ່ວ່າອັນນັ້ນ ທີ່ເຂົາຕ່ຳແລ້ວເນາະ ແລະ ພວກເຮົາໄດ້ມາສົ່ງເສີມເຂົາ ໄດ້ຮັບຈາກເຂົາ ແລະ ໄປສົ່ງຂາຍອອກອັນນັ້ນ ຕ່າງເມືອງຕ່າງແຂວງເນາະ ແລະ ກະນຳອັນນັ້ນ ຕົວແທນເນາະ ຄືມັນມີຕົວແທນຂອງເມືອງເຮົາກໍມີຫຼາຍຄອບຄົວເຕີບ ທີ່ວ່າເຂົາໄດ້ນຳໄປວາງສະແດງຢູ່ໃນງານຕ່າງໆເນາະ ຂອງເມືອງຂອງແຂວງ. ສຳລັບໃນທົ່ວເມືອງຕຸ້ມລານຂອງພວກເຮົານີ້ເນາະ ສະຫະພັນແມ່ຍິງຂອງພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບການຕ່ຳແຜ່ນເນາະ ຢູ່ໃນທົ່ວເມືອງນີ້ເນາະ ບໍ່ໃຫ້ວ່າງງານຫັ້ນແຫຼະ ໃຫ້ມີວຽກເຮັດງານທຳເນາະ ເພື່ອສ້າງອາຊີບເສີມ. ເຮົາກໍໄດ້ລົງຊຸກຍູ້ແຕ່ລະບ້ານ ນອກຈາກບ້ານດອນບຸງກໍຍັງມີອີກ 36 ບ້ານເນາະ ເມືອງຕຸ້ມລານເຮົາມີ 37 ບ້ານ ພວກເຮົາກໍໄດ້ລົງຊຸກຍູ້ກ່ຽວກັບການຕ່ຳແຜ່ນນີ້ເນາະ ແລະ ເພື່ອເປັນລາຍໄດ້ຫັ້ນແຫຼະ ໃຫ້ແກ່ຄອບຄົວ. ການຕ່ຳຂອງກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງບ້ານດອນບຸງ ແມ່ນຈະເນັ້ນສິ້ນຢູ່ຫ້າລາຍ ທີ່ມີມາແຕ່ດົນນານແລ້ວ ຄື ສິ້ນມັດໝີ່ລາຍປາຜາອອງ, ສິ້ນມັດໝີ່ລາຍຂີ້ເຂັບແມງດາ, ສິ້ນມັດໝີ່ລາຍຕາແຂ້ ໄສ້ອ່ຽນ ໃບລາຍ, ສິ້ນມັດໝີ່ລາຍຂຸນລູນາງອົ້ວ, ສິ້ນມັດໝີ່ລາຍຕັດຜົມ. ໃນຈຳນວນຫ້າລາຍນີ້ ແມ່ນສາມາດແປຮູບເປັນຜະລິດຕະພັນໄດ້ຫຼາຍຊະນິດຕື່ມອີກ ແລະ ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງເມືອງຕຸ້ມລານ. ສຳລັບການຂາຍ ແມ່ນທາງສະຫະພັນແມ່ຍິງເມືອງ ໄດ້ນຳເອົາຜະລິດຕະພັນຂອງກຸ່ມໄປຂາຍເວລາມີງານສະເຫຼີມສະຫຼອງວັນສຳຄັນຕ່າງໆ ຢູ່ພາຍໃນເມືອງ, ແຂວງ ແລະ ຕ່າງແຂວງ. ນອກຈາກນັ້ນກໍມີລູກຄ້າທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວໃນເມືອງ ແລ້ວນຳມາຊື້ຢູ່ບ້ານເລີຍ, ຊຶ່ງລາຄາເລີ່ມຕົ້ນແມ່ນ 100,000 ກີບຕໍ່ຜືນຂຶ້ນໄປ, ຊຶ່ງສະເລ່ຍລາຍຮັບບາງຄອບຄົວແມ່ນ 46 ລ້ານກີບຕໍ່ປີ. ຜ່ານການສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ສາມາດເຮັດໃຫ້ຊີວິດການເປັນຢູ່ຂອງເອື້ອຍນ້ອງແມ່ຍິງນັບມື້ນັບດີຂຶ້ນ, ເປັນການສ້າງອາຊີບທີ່ໝັ້ນຄົງ ແລະ ສ້າງລາຍຮັບໃຫ້ແກ່ເອື້ອຍນ້ອງແມ່ຍິງກໍຄືຄອບຄົວ, ເພື່ອເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ແລະ ພັດທະນາດີຂຶ້ນເທື່ອລະກ້າວ. ສຳລັບທິດທາງໃນຕໍ່ໜ້າ ແມ່ນຈະປັບປຸງຜະລິດຕະພັນທີ່ມີຢູ່ແລ້ວໃຫ້ມີຄຸນນະພາບ ແລະ ໄດ້ຮັບມາດຕະຖານຕາມຄວາມຕ້ອງການຂອງຕະຫຼາດ. ນອກຈາກນັ້ນ ແມ່ນຈະສ້າງຮ້ານວາງສະແດງສິນຄ້າທີ່ເປັນເອກະລັກຂອງເຜົ່າຕື່ມອີກ. ເຮັດອາຊີບຕັ້ງແຕ່ກ່ອນນະ ເຮັດແບບຕ່ຳຕະຫຼອດນະ ຕ່ຳແບບໃຫ້ຊ່ວຍພີ່ນ້ອງ ແລ້ວກໍໃຫ້ເລີຍນະ. ບາງເທື່ອກໍໄດ້ຂາຍແດ່ ໄດ້ແລກປ່ຽນແດ່ ເຮັດນີ້ນະ. ຈົນມາຮອດປັດຈຸບັນນີ້ກໍໄດ້ອັນນັ້ນ ສະຫະພັນແມ່ຍິງໄດ້ຊຸກຍູ້ຫັ້ນນະ ຊຸກຍູ້ໃຫ້ທຶນມາ ກໍເລີຍໄດ້ເອົາສະມາຊິກປະມານ 10 ຄົນນີ້ມາຕ່ຳ. ໂອ້ຍ ແຕກຕ່າງຫຼາຍ ແບບວ່າເຮົາມີຊີວິດການເປັນຢູ່ນີ້ກໍດີຂຶ້ນກວ່າເກົ່າ ລາຍຮັບໄດ້ສູງ. ບໍ່ ຕອນນັ້ນເຮົາກໍຂາຍແບບວ່າ ທຳອິດຫັ້ນ ແບບຝ້າຍມັນລາຄາມັນບໍ່ແພງຫັ້ນເນາະ ລາຄາບໍ່ແພງຫັ້ນນະ ຕອນນັ້ນຫັ້ນຜືນໜຶ່ງ 50 ພັນ ບັດມາຮອດປັດຈຸບັນນີ້ ແສນປາຍຕໍ່ຜືນຫັ້ນນະ. ສົມມຸດວ່າເຮົາຊື້ຫັ້ນ ຄັນວ່າເຮົາຊິໄລ່ນັ້ນ ບໍ່ໄດ້ກຳໄລຫັ້ນນະ ໃນນັ້ນນະ ຫາກະພໍໄດ້ເຮັດໄປຫັ້ນນະ ແບບວ່າບໍ່ມີເວລາເຮົາເຮັດ ເວລາເຮົາວ່າງເຮົາກໍເຮັດຕອນນັ້ນ. ໂດຍເວລາເຮົາຕ່ຳສິ້ນນີ້ ອຸປະສັກແບບວ່າ ເວລາເຮົາຍ້ອມນີ້ນະ ເຮົາຍ້ອມມັນສີມັນບໍ່ຂຶ້ນຫັ້ນນະ ສີບໍ່ຂຶ້ນສອງສາມເທື່ອເຈົ້າກໍຍ້ອມນັ້ນຫັ້ນແຫຼະ. ບາງເທື່ອມັນກໍສີບໍ່ຂຶ້ນ ມັນກໍເປັນຈັ່ງຊີ້ແຫຼະ ເຫັນບໍ່ ນີ້ມັນແຕກນັ້ນນີ້. ອີກຢ່າງເຮົາກໍມັດນີ້ ມັດບາງເທື່ອຄັນເຊືອກບໍ່ງາມ ມັນກໍສີມັນກໍຊ້ຳໝົດຫັ້ນນະ. ແກ້ເວລາເຮົາຕ້ອງຍ້ອມໃໝ່ ສອງສາມເທື່ອເຮົາກໍຍ້ອມຢູ່ຫັ້ນແຫຼະ. ແນວນັ້ນຕອນມັນເປືອງມັນຍຸ່ງຫັ້ນ ຍຸ່ງຕອນເວລາເຮົາຍ້ອມຫັ້ນບໍ່ຂຶ້ນຫັ້ນ. ສົມມຸດວ່າເຮົາຊື້ອັນນັ້ນຖົງໜຶ່ງຫັ້ນນະ ຊື້ຫັ້ນ ເຈົ້າຍ້ອມເທື່ອໜຶ່ງຫັ້ນ ຄັນວ່າຕິດດີຫັ້ນເທື່ອໜຶ່ງກໍໄດ້ແດ່ ອັນນີ້ສີ່ຫ້າເທື່ອກໍຍ້ອມນະຫັ້ນ. ແນວນັ້ນ ສີບໍ່ງາມກໍຍ້ອມຢູ່ຫັ້ນແຫຼະ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ເປັນຈັ່ງໃດ ຊຸມໂຕຄືລົມກັນມ່ວນຄັກແທ້? ກະລົມເລື່ອງເພື່ອນບ້ານປົກກະຕິນີ້ແຫຼະ. ວ່າແຕ່ຜູ້ສູຄືມາໄວແທ້ມື້ນີ້ນະ? ແມ່ມີປະສົງ ໄດ້ມາສົ່ງໄວ ຮັບໂຕນີ້ມານຳ. ອ້າວ ອ້າວ ວ່າຈັ່ງໃດຊ້າງນ້ຳ ວ່າຈັ່ງໃດອີດຳຕັບເປັດ ອີແຫ້ງ ອີຕຸ້ຍ. ໂຕນີ້ໂຕກໍຈະໄປເວົ້າໃຫ້ລາວເຮັດຫຍັງເນາະ ປາຄຳ ຕັ້ງນ້ອຍຄົນໜ້າຫັ້ນ. ປາຄຳ ເພິ່ນບໍ່ຕ້ອງໄປສົນໃຈ ບໍ່ຕ້ອງໄປຖືສາຄຳເວົ້າຂອງເຂົາເຈົ້າດອກ. ເຂົາເຈົ້າກໍມັກເວົ້າໃຫ້ຄົນອື່ນແບບນີ້ແຫຼະ. ຫັ້ນແຫຼະ ບໍ່ຕ້ອງໄປສາຄຳເວົ້າຂອງເຂົາເຈົ້າ ພວກເຂົາເຈົ້າກໍເປັນແບບນີ້ແຫຼະ. ເອີ ກໍເພິ່ນຜູ້ງາມເດ ບໍ່ເຄີຍຖືກເວົ້າໃຫ້. ມັກຫຼາຍເນາະ ເລື່ອງເວົ້າໃຫ້ໝູ່ຫັ້ນນະ ບໍ່ເຫັນໃຈເພິ່ນໃຈໂຕແດ່ ຈັ່ງແມ່ນຊາດເປັນຕາໜ່າຍເດເນາະ. ເອົາ ແທນຄຸນຄືຍ່າງອອກມານອກຊະ ເຈົ້ານາຍເຂົ້າຮຽນແລ້ວນີ້. ຂໍຫາຍໃຈຈັກບາດກ່ອນ ຢູ່ໃນຫ້ອງອຶດອັດໂພດ. ພວກໂທນີ້ຫັ້ນແທນທີ່ຊິພາກັນຕັ້ງໃຈຮຽນ ລະວ່າຊອກແນວໃໝ່ເວົ້າໃຫ້ໝູ່ໄດ້ທຸກມື້. ເອົ້າ ເອົາອີ່ຫຼີພວກອັນນີ້ ຈະແມ່ນມັກເວົ້າໃຫ້ຄົນອື່ນເນາະ ບໍ່ເຄີຍຄິດແດ່ຫວາວ່າຄົນອື່ນເຂົາເຈົ້າຈະຮູ້ສຶກຈັ່ງໃດ. ເບື່ອເດ ປານໃດຊິຄິດໄດ້ເນາະຄົນແບບນີ້. ເອີ ເຂົາກໍວ່າເປັນເລື່ອງຕະຫຼົກຫັ້ນແຫຼະເຮີ້ຍເອີຍ ການເຮັງເຕັກລະຫວາ ຖືກເຂົາເຍາະເຍີ້ຍ ໄທທ່າແຂກຕະຫຼອດກັນນະເບື່ອ. ໄປ ເຂົ້າຫ້ອງໄປ. ໄປ ແທນຄຸນ. ສະບາຍດີສາວຄູ. ສະບາຍດີ ເຊີນນັ່ງໄດ້. ຂອບໃຈສາວຄູ. ຂອບໃຈ. ເຈົ້າກິນເຂົ້າແລ້ວບໍ່? ເອົ້າ ພາກັນໂສດຫຍັງກັນ ວ່າເປັນຕາມ່ວນແທ້. ທ້າວໂທນີ້ຫັ້ນເດຄູ ເວົ້າໃຫ້ໝູ່ແນວບໍ່ດີ. ລາວເວົ້າຫຍັງໃຫ້ໝູ່? ລາວເວົ້າໃຫ້ພວກຫຼານວ່າ ອີຕຸ້ຍ, ອີຊ້າງນ້ຳ, ອີດຳຕາເປັດ ແລະ ອີແຫ້ງ. ເອົ້າ ເປັນຫຍັງຄືໄປເວົ້າໃຫ້ໝູ່ຈັ່ງຊັ້ນ? ໄປເວົ້າເຍາະເຍີ້ຍໝູ່ຈັ່ງຊີ້ນະ ມັນກະທົບຈິດໃຈໝູ່ໃດ໋. ແລ້ວຕົວເອງເປັນຜູ້ຊາຍອີກ ໄປເວົ້າໃຫ້ໝູ່ທີ່ເປັນຜູ້ຍິງຈັ່ງຊີ້ ມັນຖືກແລ້ວບໍ່? ແລ້ວຖ້າເປັນນ້ອງເດທີ່ຖືກເວົ້າໃຫ້ ນ້ອງຈະຮູ້ສຶກຈັ່ງໃດ? ເຄີຍຄິດເບິ່ງບໍ່ໂທນີ້? ແມ່ນແລ້ວພວກນ້ອງເອີຍ, ຄູນູນີເວົ້າຖືກແລ້ວ. ການເວົ້າເຍາະເຍີ້ຍສຽດສີເປັນການໃຊ້ຄວາມຮຸນແຮງປະເພດໜຶ່ງໃດ໋, ເພາະເຮັດໃຫ້ຜູ້ອື່ນເສຍໃຈ, ພວກນ້ອງຮູ້ບໍ່? ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ລະບຸໄວ້ຢ່າງຈະແຈ້ງແລ້ວວ່າ ການເວົ້າເຍາະເຍີ້ຍສຽດສີກັນເປັນການໃຊ້ຄວາມຮຸນແຮງທາງດ້ານຈິດໃຈໃດ໋. ຄູນູນີເວົ້າຖືກຕ້ອງແລ້ວ. ບຸນຮັກສາ, ຫຼານເອົາຝຸ່ນມາໃສ່ນີ້ໄວ້. ເອົ້າ ປາຄຳ ກັບມາແລ້ວຫວາລູກ? ເອົາຝຸ່ນມາໃສ່ນີ້. ໂດຍ ກັບມາແລ້ວແມ່. ເອື້ອຍປາຄຳ ມີຂະໜົມໃຫ້ເຂົາບໍ່? ລູກເປັນຫຍັງຄືເຮັດສີໜ້າອົມທຶກແທ້? ລູກຮຽນຫຼາຍຫວາ ຫຼືວ່າມັນເສັງ ເສັງບໍ່ໄດ້ບໍ? ບໍ່ມີຫຍັງແມ່. ບໍ່ເປັນຫຍັງຄືສີໜ້າອົມທຶກແທ້ຊັ້ນນະ? ກັບໝູ່ຢູ່ໂຮງຮຽນຫັ້ນເດ ເວົ້າໃຫ້ລູກວ່າລູກເປັນອີໝູຕຸ້ຍຊ້າງນ້ຳ. ເອົ້າ ກໍຕຸ້ຍແຫຼະເນາະ ແນວລູກກິນຫຼາຍ. ຍາມໃດກໍຢ້ານແຕ່ນ້ອງຍາດກິນຢູ່. ເບິ່ງນ້ອງແມ້ ບໍ່ເຫັນຊິຕຸ້ຍຄືລູກ. ແມ່ເອີຍ ແທນທີ່ຈະໃຫ້ກຳລັງໃຈລູກ ຍັງມາຊ້ຳເຕີມລູກອີກຫວາ. ລູກຜິດຫວັງໃນໂຕແມ່ນະ. ເອື້ອຍປາຄຳ ຖ້ານ້ອງແມ່. ທອງວັນເອີຍ, ນ້ອງຄືໄປເວົ້າໃຫ້ລູກແບບນັ້ນ? ຮູ້ບໍ່ວ່າມັນທຳຮ້າຍຈິດໃຈລູກສ່ຳໃດ? ລູກເຈີຢູ່ໂຮງຮຽນກໍມາຫຼາຍແລ້ວ, ລາວກັບມາເຮືອນ, ຄິດວ່າເຮືອນເປັນບ່ອນທີ່ປອດໄພທີ່ສຸດ. ສຸດທ້າຍ ນ້ອງຍັງໄປຕອກຢ້ຳຄວາມເຈັບປວດໃຫ້ລາວອີກ. ນ້ອງລອງຄິດເບິ່ງ, ລອງເອົາໃຈລູກມາໃສ່ໃຈເຮົາ, ມັນຊິທໍລະມານສ່ຳໃດ? ຖ້າຫາກຄຳຄຳນັ້ນ ມັນໄດ້ອອກຈາກປາກຄົນທີ່ເປັນແມ່, ນ້ອງລອງຄິດເບິ່ງເດີ. ປາຄຳເອີຍ, ແມ່ຂໍໂທດເດີ ທີ່ແມ່ເວົ້າກະທົບຈິດໃຈລູກໂດຍບໍ່ໄດ້ຕັ້ງໃຈ. ທີ່ແມ່ເວົ້າກະຍ້ອນແມ່ຫວັງດີ, ເປັນຫ່ວງສຸຂະພາບຂອງລູກ. ສຳລັບຄຳເວົ້າຂອງໝູ່, ລູກບໍ່ຕ້ອງເກັບມາໃສ່ໃຈເນີ. ລູກເປັນຄົນທີ່ໜ້າຮັກທີ່ສຸດສຳລັບແມ່ ແລະ ນ້ອງ, ແລະ ລູກກໍເປັນທີ່ຮັກຂອງທຸກໆຄົນ. ລູກເປັນຄົນດີ, ຕັ້ງໃຈຮຽນ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນລູກສິດທີ່ດີຂອງຄູອາຈານ. ສ່ຳນີ້ກໍດີທີ່ສຸດແລ້ວລູກເອີຍ. ໂດຍ, ຂອບໃຈແມ່ທີ່ຄອຍໃຫ້ກຳລັງໃຈລູກເດີ. ບາງທີລູກເອງກໍຮູ້ສຶກນ້ອຍໃຈໃນຕົວເອງຄືກັນ, ແຕ່ພໍນຶກເຫັນໝູ່ທີ່ຄອຍໃຫ້ກຳລັງໃຈ ແລະ ຄອບຄົວ, ມັນກໍເປັນສິ່ງທີ່ຊ່ວຍໃຫ້ລູກສູ້ກັບທຸກບັນຫາໄດ້. ຂອບໃຈເດີແມ່. ໂດຍ, ແມ່ຂໍໂທດເດີລູກເດີ. ສະບາຍດີນ້ອງໆທຸກຄົນ. ສະບາຍດີສາວຄູ. ກ່ອນຊິເຂົ້າບົດຮຽນມື້ນີ້, ຄູຢາກໃຫ້ນັກຮຽນສອງຄົນຂຶ້ນມາກ່າວອັນໃດອັນໜຶ່ງກັບໝູ່ກ່ອນ. ຂຶ້ນມາເລີຍ. ເຈັກ, ປາຄຳ, ຕ້າ, ຂໍໂທດເດີ ມື້ວານນີ້ເຂົາເວົ້າຮຸນແຮງຈົນເກີນໄປ. ແມ່ນແລ້ວ, ຂໍໂທດເດີ ເທື່ອໜ້າພວກເຂົາຊິບໍ່ເວົ້າອີກແລ້ວ. ບໍ່ເປັນຫຍັງ, ດີແລ້ວທີ່ພວກເພິ່ນຮູ້ສຳນຶກຜິດ, ພວກເຂົາໃຫ້ອະໄພ. ໃນປັດຈຸບັນ, ສປປ ລາວ ມີຄວາມຄືບໜ້າຫຼາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ດ້ານການສຶກສາ, ໂອກາດຍິງຊາຍທີ່ເທົ່າທຽມກັນ, ການສ້າງຂີດຄວາມສາມາດໃຫ້ແກ່ເດັກ, ການບໍ່ຈຳແນກກັນ, ການເຄົາລົບ, ໃຫ້ກຽດເຊິ່ງກັນແລະກັນ, ການເປີດກວ້າງຕໍ່ກັບການຮັບຟັງຄຳຄິດຄຳເຫັນເຊິ່ງກັນແລະກັນ. ເຊິ່ງສະຖາບັນຄອບຄົວຈະຕ້ອງໄດ້ສືບຕໍ່ເຮັດໃຫ້ເດັກຍິງໄດ້ພັດທະນາເທົ່າທຽມກັບເດັກຊາຍ. ສະຖາບັນການສຶກສາແມ່ນບ່ອນໃຫ້ຄວາມຮູ້ເພື່ອພັດທະນາຄົນໃຫ້ເຕີບໃຫຍ່ໄປຕາມເປົ້າໝາຍ ແລະ ສະຖາບັນການສຶກສາຍັງໃຫ້ຄວາມສຳຄັນຕໍ່ກັບຜູ້ທີ່ໄດ້ຮັບການສຶກສາ ເພື່ອສືບຕໍ່ພັດທະນາໂຕເອງຢ່າງບໍ່ຢຸດຢັ້ງ. ສະນັ້ນ, ການໃຫ້ໂອກາດຍິງຊາຍໄດ້ຮັບຄວາມສະເໝີພາບຢ່າງເທົ່າທຽມຕໍ່ໜ້າລັດຖະທຳມະນູນ ແລະ ກົດໝາຍ ເພື່ອຫຼຸດຜ່ອນ ແລະ ປາສະຈາກການຈຳແນກ ແລະ ການໃຊ້ຄວາມຮຸນແຮງໂດຍພື້ນຖານຫ້າຫຼັກການຮ່ວມ: ຮ່ວມຄິດ, ຮ່ວມຕັດສິນໃຈ, ຮ່ວມຈັດຕັ້ງປະຕິບັດ, ຮ່ວມຮັບຜິດຊອບ ແລະ ຮ່ວມຮັບຜົນປະໂຫຍດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ໄຂ້ຍຸງລາຍ ແລະ ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍ, ມັກລະບາດໃນລະດູຝົນ. ພະຍາດນີ້ຕິດຕໍ່ກັນໄດ້ງ່າຍ ແລະ ໄວ, ໂດຍມີຍຸງລາຍເປັນພາຫະນະນຳເຊື້ອ. ຖ້າປິ່ນປົວບໍ່ທັນ, ກໍມີຄວາມສ່ຽງສູງທີ່ຈະເສຍຊີວິດ. ດັ່ງນັ້ນ, ທາງລາຍການຈຶ່ງຂໍໃຫ້ທ່ານຜູ້ຊົມທຸກໆທ່ານ ເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວ ດ້ວຍຫຼັກການຫ້າ ປ ຄື: ປ ທີໜຶ່ງ ປົກປິດພາຊະນະບັນຈຸນ້ຳຢູ່ໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່ ເຊັ່ນ ກະໂປະ, ກະປ໋ອງ, ຢາງຕີນລົດເກົ່າ ແລະ ອື່ນໆ. ປ ທີສອງ ປ່ຽນນ້ຳໃນພາຊະນະເປັນຕົ້ນ ເຕົ້າດອກໄມ້, ຖາດຮອງຕີນຕູ້, ຖາດຮອງຈອກ. ປ ທີສາມ ປ່ອຍປາຫາງນົກຍູງໃສ່ອ່າງລ້ຽງປາ ເພື່ອໃຫ້ກິນໜອນນ້ຳຍຸງລາຍ. ປ ທີສີ່ ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຍຸງລາຍ ແລະ ປ ທີຫ້າ ປະຕິບັດເປັນປະຈຳທຸກໆອາທິດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.